ະບາຍດີເດີທຸກຄົນ ສະບາຍດີຈາກບ້ານໄອ້ໂສນທຸກຄົນ. ມື້ນີ້ຊິມາເຕີມລາຍຢູ່ນີ້ ໃຫ້ຊ່າງອາລີຈັກເດເຮັດໃຫ້. ສະບາຍດີທຸກຄົນ. ເອົາຄຳວ່າອອດິໂອໃສ່ເລີຍ ອອດິໂອ. ມັນແປວ່າຈັ່ງໃດ ອອດິໂອ? ສຽງ ສຽງ ສຽງ. ໂດຍ ອອດິໂອ. ຄັນເປັນໝູ່ເຈັດອອດິໂອກໍໄດ້. ເຈມກໍຊິສັກບໍ່? ໃກ້ຊິເຕັມແຂນແລ້ວເດ້ ເຈມກໍແທັດທູວ່າ. ໂອ້ sorry bro ມີລອກແລ້ວ. ກຳລັງລອກ. ເຕີມອີກ ເຕີມອີກ. ຜູ້ໃດກໍມີລາຍວ່າ ຈັບບັກແຫ້ວສັກລາຍບໍ່ເຮົາເນາະ. ເປັນໜ້າ ສັກລາຍຕິແຫ້ວ. ໂອ້ ແຫ້ງຂາວມັນແຫ້ງເທ່ເລີຍ. ຕ້ອງຈັບ ຕ້ອງລັກສັກລາຍແຫ້ວ. ນິ້ວເຫັນນິ້ວເປັນນ້ຳລາຍຫາດໄຫຼແລ້ວແຫຼະ. ໂອ້ ກົບຊິສັກໃສ່ນີ້ ມັນວ່າງເລີຍ. ອັນນີ້ພື້ນຂຶ້ນເນາະທຸກຄົນ ພື້ນຂຶ້ນ ເພາະວ່າແພ້ນ້ຳປະປາ ຕຸ່ມຂຶ້ນ. ຊິສັກຢູ່ນີ້ ອອດິໂອ ຫຼືວ່າສັກເປັນມິວສິກ ອອດິໂອແຫຼະ. ຈັກຊິແລ້ວຈັກໂມງເນາະທຸກຄົນ. ໄອ້ໂສກໍຊິສັກ ອາລີນີ້ສັກສິລະປິນລາວຫຼາຍຄົນເລີຍເນາະ ອາລີເນາະ. ບິກໃຫຍ່ ໄອ້ໂສ ທີເຈມ ມື້ນີ້ GX2 ອີກ ກູດກໍຊິສັກ ແບັງ ຕາເຈ ຕາເຈຍັງບໍ່ມີລາຍເນາະ. ຕາເຈຍັງ ຕາເຈ ຕ້ອງຈັບຕາເຈ. ບິກປ້ອມອີກ ບິກປ້ອມ ຕ້ອງດຶງລົງມາ. ຕ້ອງດຶງເຂົ້າແກ້ງ ຮ່ວມແກ້ງກັນເດ້. ບໍ່ມີລາຍ ຄັນໃຜບໍ່ມີລາຍໄລ່ອອກ. GX2 ບໍ່ຍາວຕິ ສະຖາພອນ. ຄຳມັນຊິສັກອັນນັ້ນ ສັກອັນນີ້ກ່ອນ. ສະຖາພອນດີກວ່າ. ເຕີມ ເຕີມໃສ່ນີ້ ເບິ່ງໜ້າແທ້ເນາະ ເພາະວ່າເຮົາເຮັດອອກມາ ເພາະມີຫຼາຍຄົນບອກວ່າໄປສັກກັບອາລີເດ້. ມື້ນີ້ກໍສັກ ສັກປະມານນີ້ຕິ ອາລີ. ຄຳວ່າອອດິໂອ ລອງດູເຈມ ເບິ່ງຊ່ວຍກັນດູ ຈະໄດ້ພໍດີ. ເຮົາຕ້ອງເປັນທາງນີ້ ຕ້ອງລອງລາຍກ່ອນ. ອອດິໂອ ສັກສະໄຕຊິຄາໂນເນາະ. ບໍ່ຂຶ້ນມາຮອດນີ້ຕິ? ບໍ່ຂຶ້ນຮອດຄໍຕິ? ບໍ່. ນີ້ເອົາແປະໃສ່ ໂຕນີ້ມັນຈະຮອດນີ້. ລະຫວ່າງ ພໍດີ. ເອົາຊິສັກຢູ່ບໍ່? ມັນກໍສັກຢູ່ເລີຍ. ຊິເຮັດຫຍັງ? ໂຕເຮັດວຽກ. ຊິເຮັດວຽກ. ໂອ້ ໂຕເຮັດວຽກ. ຂໍໂທດຄັບ. ໂອ້ຍ ເຮັດວຽກພຸ້ນນະ ເຮັດໃສ ເຮັດພຸ້ນແຫຼະ. ອີພໍ່ເປີດເພງແລ້ວໄດ໋ ອີພໍ່ນີ້. ພໍດີ ເມື່ອກີ້ນີ້ມິດໆຢູ່ເນາະ. ພໍ່ເປີດເພງແລ້ວ ບໍ່ແລ້ວ ເຮົາຊິເປີດເພງແລ້ວ. ນັ່ງສັກນີ້ ພໍ່ໄອ້ໂສນີ້ເປີດເພງລູກຊາຍຕົວເອງທຸກມື້ເລີຍ. ອີພໍ່ນີ້ ໄປ ໄປພຸ້ນ move move move. ເອົາ ທຸກຄົນກຽມສັກເນາະບັດນີ້. ມື້ນີ້ຈັກໄອ້ໂສຊິສັກຫຼືບໍ່? ມາມື້ອື່ນຊະ ເພິ່ນວ່າ. ຮະ? ມື້ວານນີ້ວ່າຊິສັກ ແຕ່ວ່າມື້ອື່ນກໍເປັນມື້ນີ້ ແຕ່ມື້ນີ້ວ່າຊິສັກກໍວ່າມື້ອື່ນຊະ. ໄອ້ໂສຫວາ? ເຕັມໃຈຕິ? ບໍ່ຈັກແຫຼະ. ເອົາ ມາກຽມສັກທຸກຄົນ ສັກໃສ່ນີ້. ກຽມລອກລາຍເລີຍໄດ໋ນີ້ ລອກລາຍແລ້ວກໍໃສ່ເລີຍເນາະ. ດົນບໍ່ອາລີ ລາຍນີ້ເຈົ້າກະວ່າຊົ່ວໂມງໜຶ່ງ? ປະມານຊົ່ວໂມງ ປະມານ ບໍ່ດົນປານໃດ. ມັນຊິເຮັດແບບລາຍເຟດບາງໆກ່ອນ ຫຸງຂີ້ໄຂ່ກ່ອນວ່າຊັ້ນ ບໍ່ທັນອາບນ້ຳເລີຍ. ອີພໍ່ລາວກໍປັ່ນວິວໃຫ້ລູກຊາຍລາວຂະໜາດເນາະ ສຽງເພງຢູ່ນີ້. ລອກລາຍ ເຈມມາເບິ່ງຊ່ວຍແດ່ດູເຈມ ຕຳແໜ່ງພໍດີແລ້ວບໍ່? ໂອ້ ຈະບໍ່ເຊື່ອຊ່າງບໍ? ໂອ້ ຊ່າງກໍເຊື່ອຢູ່ ແຕ່ກໍ ມັນກໍຕ້ອງ ຊ່າງຍັງບໍ່ທ່ຽງປານໃດນະ ຕ້ອງເບິ່ງຫຼາຍຄົນເດ້ ເບິ່ງນຳກັນເດ້. ໄອ້ກົບນຳທ່ຽງມີບໍ່? ຊ່າງຫາກໍດີໄຂ່ເນາະ ນັດແຕ່ 2 ທິດກ່ອນ. ມີແມັດບໍ່? ມີແມັດບໍ່? ນັດກັນແຕ່ 2 ທິດກ່ອນເດ້ ຈອງໂຕ ແບ່ງຈົນສັກກ່ອນ ແບ່ງຈະໄດ້ສອງລາຍ. ແບ່ງຈົນສອງລາຍ ເຈມກໍສອງລາຍ ເຈມຫຼາຍລາຍແຫຼະ. ເອົາເຈມເບິ່ງດູ ພໍດີບໍ່ໂບ? ໂອ້ ເອົາມາວັດອີ່ຫຼີບໍ່ນີ້? ເຊຍ ໂອເຄວ່າ ເອົາທິດເໜືອທິດໃຕ້ເອົາ. ພໍດີເລີຍ ພໍດີເລີຍ. ພໍດີແລ້ວວ່າ ພໍດີແລ້ວ ຈັດເລີຍ. ເບິ່ງເອົາແຂນລົງ ນັ່ງ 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 ນັ່ງຊື່ໆ. ໂອເຄ ເພາະວ່າເຮົາຈະຕິດ ມັນຈະນຽບ. ໃສ່ ລອງແລ້ວບໍ່ນີ້? ລອງເລີຍ. ອອດິໂອເນາະ ເປັນຄຳວ່າອອດິໂອທຸກຄົນ ສຽງເນາະ ສຽງ. ຄຳວ່າອອດິໂອເປັນຈັ່ງໃດວະ? ໂອເຄແລ້ວບໍ່ເຈມ? ເບິ່ງໃຫ້ໄດ້ດູຕາ ເບິ່ງມັນຫະ ຄົນຢູ່ພຸ້ນກະເບິ່ງຢູ່ນີ້ບໍ່ເຫັນເດ້ນີ້. ມັນຈະຊື້ໜໍ່ໄມ້ແບບນີ້ ເທ່ເດີ ພໍດີລະ. ໂອເຄ ເອົາ ແລ້ວລະເນາະ ແມ່ນບໍ່? ແລ້ວລະແມ່ນບໍ່? ແລ້ວລະ. ປ້າ ອີ່ຫຼີ ສຸດຍອດ ເປັນສະເໜີພໍລະ. ກຽມສັກໃສ່ບັດ ສັກຫັ້ນ ມັນຈະເຟດຟີວແບບສະໄຕນີ້ທຸກຄົນ ນີ້ ທາງໃນ ພາສາທາງໃນມັນຈະວ່າງ ແລ້ວມັນຈະເກັບເສັ້ນຈັ່ງຊີ້ ເປັນຈັ່ງຊີ້. ມື້ນີ້ເນາະ ອາລີຈັດໄປເນາະ. ເອົາ ອາລີຈັດໄປ. ອັນນີ້ອາລີກໍກຽມເດ້ເນາະ. ເອົາອັນນີ້ເດ້ ຕິດໃສ່ເນາະ. ຊ່າງອາລີນີ້ໄປທຸກບ່ອນເລີຍເນາະ ແມ່ນບໍ່? ແມ່ນ. ພໍແຕ່ລູກຄ້າເອີ້ນ. ແມ່ນ. ບໍ່ໄປຢ່າງດຽວ ບໍ່ໄປແຕ່ຄຸກ. ບໍ່ໄປແຕ່ຄຸກ. ເດ້ ກຽມອຸປະກອນ ກຽມສັກທຸກຄົນ. ນີ້ໜ້າຈະ ນີ້ 9 ໂມງເຄິ່ງ ໄລ່ເປັນ 9 ໂມງເຄິ່ງ ປະມານ 11 ໂມງພຸ້ນແຫຼະ. ຖົງມືນີ້ປ່ຽນທຸກອັນຕິ? ແມ່ນ ປ່ຽນທຸກອັນ. ສັກໃຫ້ຂ້ອຍແລ້ວ ແລ້ວກໍປ່ຽນ ສັກໃຫ້ຄົນອື່ນກໍປ່ຽນ ເຂັມຄືກັນ. ໂອເຄ. ນີ້ເຕັມເລີຍ. ຊ່າງກໍປ່ຽນ. ຊ່າງກໍປ່ຽນບໍ່? ເອີ ປ່ຽນ. ປ່ຽນເມຍ. ເອົາໃສ່ເອງເນາະ ບໍ່ມີຜູ້ໃດ ມີຜູ້ໃດເວົ້າເຮັດເອງ. ບໍ່ໄປຕົບໝູ່ໃຫ້ ຕົບເອງ. ພໍດີມັນຕໍ່ລາຍເກົ່າ. ມາແມ່ແຫ້ວ ສັກຕິລະ. ໂອ້ ເປົ່າແມ່ ນັກເລງ ເປົ່າກ່ອນ. ນັກເລງ. ເອົານະ ນັກເລງເບິດແຫຼະທຸກຄົນ ຢ່າງນີ້ເຫັນບໍ່? ສັກລາຍນີ້ເປັນນັກເລງ. ແມ່ນ ນັບແຕ່ ເຊຍ ນັກເລງເບິດ. ເອີ ບໍ່ໃຊ່ ນັກເລງເບິດວ່າ ມີລາຍຄົບ ເກືອບວ່າເກືອບຄົບເບິດເລີຍໄດ໋ນີ້. ໂອ້ ຮອດຍາມອີກ ຕ້ອງມີຍາມອີກ. ສັກກາ. ບໍ່ ສັກສະຫຼອດນິວຊິ ບໍ່ ລາວຊິສັກກາ. ເອົາເລີຍ ເອົາ ເອົາເລີຍ ໄອ້ພວກຂາຍ. ເລີ່ມສັກບາດນີ້ ເລີ່ມສັກ ຊິສັກຄຳວ່າຈໍເຈຍ ມາ ເອົາ ສັກແລ້ວ. ເພາະວ່າຊື່ຈໍເຈຍ ອອດິໂອ ອັນນີ້ສັກ ອັນນີ້ເປັນສັກ ອອດິໂອແບັດເທິນ ອັນນີ້ເປັນສັກ. ໂອ້ ບໍ່ໄດ້ເຈີເຂັມມາປະມານປີໜຶ່ງໄດ໋ນີ້. ເຈັບບໍ່? ເຈັບ ແຕ່ເຂົາບໍ່ຮັກເຈັບກ່ອນໄດ໋ລະ. ສັກເສັ້ນເນາະທຸກຄົນ ສັກເປັນລາຍນ້ຳເສັ້ນກ່ອນ. ຈະສັ່ນແມ່ ບ່າວລີ ຊິທວງຕິລະ ຈະສັ່ນແມ່. ແຫ້ວໄປ ໄປຕັດຄລິບໄປໂຕໄປ ແລ້ວແຫຼະລາຍນີ້ ໄປ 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 ໄປ. ສັກໄປ ສັກ. ໂອ້ຍ ສັກແຕ່ນີ້ເດ້. ຮະ ສັກແຕ່ນີ້ ໂສພະນາ. ສັກຄຳວ່າໂສພະນາ. ແມ່ນ ທາງຫຼັງ ຄຳໃບແສນທອງ. ໂອ້ ຄຳໃບມັນຊື່ພໍ່ໄອ້ໂສ. ແມ່ນ. ເທ່ວ່ະ ດຽວ ດຽວ ແຫ້ວໄປ ໄປ ໂອ້ ຕາຍ ຫົວ ໄປສັກດີໆ ໄປ. ນີ້ກໍມາແບບນີ້ ນີ້ກໍຍັງກົວກັນເລີຍ. ເຫັນໜ້າພວກແຫ້ວແລ້ວບໍ່ໄດ້ນະ ອັດເພງມື້ວານເປັນຈັ່ງຊີ້ແຫຼະ ຫົວຄືກັນຢູ່ ພາກັນຫົວຢູ່. ນີ້ໆ ຕິດໃສ່ຫົວ. ເອີ ເອົາ ເອີ ຕິດໃສ່ຫົວບໍ? ເອີ ມາ ເອີ ໂອ້ ໄຟສາຍກໍມີວ່າ ເອົ້າ ບໍລິການເຕັມທີ່ໄດ໋ນີ້. ເອີ ໂອ້ ອັນນີ້ໄຟສາຍເຂົ້າປ່າເດ້. ໄມ້ຂຽດຢູ່ໃສ? ໄມ້ຂຽດ. ເອົາມາ ເອີ ງຸ້ມແທ້ນີ້. ເອົາ ໂອ້ ໄດ້ເລື່ອງວະ ມີຄົບໄດ໋ນີ້. ຮະ? ລາຍງາມ ມີແສງຄົບ. ໂອ້ ແສງຄົບ. ໂອ້ໂຫ ແຊບວ່ະ ແຊບເປັນແຊບ. ໂອ້ ພໍດີໄອ້ໂຊມາ. ໂອ້ ອັນນີ້ສັກບິນໄອ້ໂຊແມ່ນບໍ່ນີ້? ໂອ້ ເຊຍ ເອົາຫຼາຍໆເລີຍເດ້ ເຕັມລັງເລີຍອາລີ ຈັດໄປເລີຍ. ຕອນແລກວ່າຊິເອົາແຕ່ຊ່ຳນີ້ເດ້. ເອົາເປັນໄຂ່ຢູ່ກໍໄດ້ສັກເດ້ຊັ້ນ. ບໍ່ ຄັນບິນໄອ້ໂຊກໍໃສ່ເລີຍເວີຍ ໃສ່ເລີຍ ເຕັມລັງເລີຍນີ້. ເຮັດອິນໂທຣປິດໃຫ້ແດ່. ພາກັນນັ່ງເນາະ ນັ່ງຊຸມກັນນີ້ແຫຼະ ຄົນຫຼາຍຄົນກໍມ່ວນດີ. ໄຟກໍເບິດ ຈັກຢືນຈັກນັ່ງແລ້ວນີ້ ແຊບເບິດຕອນນີ້. ນີ້ສັກຮຽບຮ້ອຍແລ້ວທຸກຄົນ ມີແຕ່ໄລ່ເງົາບາດນີ້. ໂອ້ ແຕ່ເລື່ອງວ່າອີ່ຫຼີ ສັ່ງແທ້ສັ່ງວ່າ. ເພາະວ່າຢ້ານເຂົ້າໃຈຜິດເດ້. ດຽວນີ້ເຂົ້າໃຈຖືກແລ້ວ. ເອົາ ເກັບງານບາດນີ້. ໄຟ ອັນນີ້ໄຟກ້ອງແຫ້ວນະ ໄຟກ້ອງແຫ້ວ. ບ້ານໆນີ້ໄດ໋ເຮົາ. ໂອ້ ແຖວຄໍນີ້ແສບຄັກ ແສບຄັກເລີຍ. ໂອ້ ລະແວກນີ້ເຈັບຄັກຂະໜາດ ແສບແບບຕາດໆໆໆ ຂະໜາດວ່າລາມຂຶ້ນມາຄໍໜ້ອຍດຽວເດ້ເນາະ. ອີ່ຫຼີແຮງເຕັມຄໍ. ສັນຍາກັບຕົວເອງ ຖືກເລກແບ້ທີ່ບໍ່ກິນແບ້ຕະຫຼອດຊີວິດ. ໂອ້ ພໍດີຈັບຖ່າຍຄລິບ ແລ້ວບາດນີ້ບໍ່ຖືກເນາະ ໂຊກໍເລີຍກິນຕໍ່. ກິນມາເລີຍຕະຫຼອດຊີວິດ. ເອີ ມາອີກໜ້ອຍໜຶ່ງ. ເບາະຊ່າງນີ້ກະອີກໜ້ອຍໜຶ່ງ ດຽວຂໍເຕີມພະລັງກ່ອນແປັບໜຶ່ງ. ໂອ້ ແສບຄັກ. ມັນແສບຄືລົດລົ້ມນີ້ນະ ນີ້ລະແວກນີ້ ມັນແສບຄືລົດລົ້ມນີ້ນະ ແລ້ວໄປເອົາກະດາດຊາຍມາຂັດຫັ້ນນະ. ຕັບໆໆ ພັກຜ່ອນໜ້ອຍແດ່ເດ້. ເອີ ເຮັດມັນ. ແຖວຄໍນີ້ຟີລແບບສັກຂ້າງໆເລີຍ ຄວາມເຈັບເລເວວສ່ຳກັນເລີຍ. ບໍ່? ແມ່ນ. ນີ້ສະແດງວ່າມັນກໍສັກຂ້າງກໍຊິຟີລແບບຄືຄໍຂ້ອຍເອງ. ແມ່ນ ແມ່ນ ຟີລດຽວກັນ. ແບັດເບິດພໍດີ. ໂອ້ຍ ຂອບໃຈເດີ ແບັດເດີ. ເຊັດກ່ອນ ເຊັດກ່ອນ. ຮຽບຮ້ອຍແລ້ວທຸກຄົນ ຕອນນີ້ 12 ໂມງເຄິ່ງ ຄິດວ່າຊິແລ້ວ 11 ໂມງເຄິ່ງເນາະ ເພາະວ່າສາກໄປແລ້ວແບັດດັບເດ້ ກໍໄດ້ສາກກັນແບັດອັນເຄື່ອງສັກ ແບັດໂຕນີ້ ແບັດເຄື່ອງສັກ ມັນເບິດ ເລີຍເວລາພັກກ່ອນ. ຮຽບຮ້ອຍແລ້ວທຸກຄົນ ເປັນຄຳວ່າອອດິໂອ ອອດິໂອແປວ່າຫຍັງວະ? ອອດິໂອກໍຄືສຽງເນາະທຸກຄົນ ສຽງ ມິວສິກອອດິໂອກໍສຽງເພງ ອັນນີ້ມັນກ່ຽວກັບສຽງງາມ. ຕື່ມອີກຕົວໜຶ່ງ. ເອົາເລີຍ ເພາະວ່າຮ່າງກາຍເຮົາ ເຮົາກໍສັກກ່ຽວກັບສິ່ງທີ່ມັກ ສຽງເພງ ມິວສິກ ອັນນີ້ສັກມິວສິກ ອອດິໂອ ອອດິໂອມິວສິກ. ສັກແອລເຊບໍ່ໄດ້ບໍ່? ແຕ່ສັກຂະໜົມໂອຣິໂອໄດ້ ແຕ່ຕ້ອງສັກແອລເຊ. ບໍ່ແມ່ນຂະໜົມ ຮຽກວ່າຂະໜົມຂຽວກຸ້ງ. ກົບຄືໜ້າແດງເຈັບອະ ຢ່າໃຫ້ແມ່. ມັນຕ້ອງສັກໃສ່ຂະໜົມຕອກແຕກ. ເອົ້າ ກ້ອງເປັນຫຍັງ? ມັນບໍ່ເຫຼືອແລ້ວນີ້ ໜ້າແດງເພາະວ່າເຂີນເດ້ ອາລີເຂົ້າມາໃກ້ຕະຫຼອດເວີຍ. ໂອ້ ອາລີກໍສັກງາມດີວ່ະ ຝາກເດີທຸກຄົນເດີ ໃຜທີ່ສົນໃຈ ຢາກມາສັກນຳອາລີ. ຕິດຕໍ່ໄດ້ເດ້ ລາຍຈັ່ງຊີ້ເອົານຳເທົ່າໃດນີ້ອາລີ? ປະມານເທົ່າໃດລາຍສ່ຳນີ້? ແຕ່ອັນນີ້ບໍ່? ກໍເອົາແຄ່ 500,000 ກີບ. ໂອ້ ເອົ້າ ຕອນແລກຄືວ່າຟຣີວະ? ຮະ? ຟຣີບໍ່ໄດ້ວະ? ຄວາມໝາຍຫັ້ນນະ ແບບວ່າຄົນອື່ນສັກຫັ້ນນະ. ອໍ 500,000 ກີບກໍເທົ່າໃດ 800 ບາດເນາະ. ແມ່ນ 800 ບາດ ກໍບໍ່ໄດ້ແພງ. ກໍບໍ່ແພງເນາະ. ແມ່ນແຫຼະ ຄົນກັນເອງເດ້ເນາະ. ແມ່ນ ຕິດໜີ້ກັນໄດ້ເດ້. ວ່າລົງບິນໃຫ້ໂຊເດ້. ເອີ ໂອ້ ລົງບິນໃຫ້ໂຊບໍ? ແມ່ນ ອໍ ຕໍ່ຄໍຕໍ່ເລີຍຊັ້ນ. ຜູ້ໃດກໍຊິສັກ ມີເຈມ ມີກູດ ມີແປ້ງ ໄອໂຊ ໄອໂຊນັດມາເນາະ ໄອໂຊຍັງບໍ່ໄດ້ສັກ. ຄົນນັດບໍ່ໄດ້ສັກ ຄົນບໍ່ນັດຫັ້ນສັກ. ເພາະວ່າອາລີເປັນໄຂ້ສອງເທື່ອເວີຍ ນັດໃກ້ຊິສັກເທື່ອໃດ ໂອ້ ເປັນໄຂ້ ເປັນໄຂ້ ເປັນໄຂ້. ແມ່ນ ສັກໃຫ້ເບົາສຸກປຶບເປັນໄຂ້. ແມ່ນ. ເອົ້າ ສັດ ອັນ ອາກ້ອຍເປີດອັນນັ້ນນະ ເປີດແອໃສ່ຂ້ອຍ. ໂອ້ ເປັນໄຂ້ແຕກເລີຍແມ່ນບໍ່? ແມ່ນ ຕອນນັ້ນຫັ້ນຂ້ອຍອັນນັ້ນ ບໍ່ແມ່ນບໍ່ໄດ້ກິນກຣີນທີບໍ່ ຈັກໄຂ້ແຕກ. ກິນກຣີນທີໃສ່ບໍ່ໄຂ້ເດ້. ແມ່ນບໍ່? ເອົ້າ ຄືແບັງນີ້ເດ້ ແບັງມັນເປັນໄຂ້ຢູ່ ມັນກິນເຊົາໄຂ້ໄດ້ເດ້. ເມື່ອກີ້ວ່າຊິຫຼິ້ນມຸກ ຍັງວ່າລືມເດ້. ລືມເລີຍ ຢ່າແຫຼະ ຫາຕໍ່ຕົວນີ້ເນາະທຸກຄົນເນາະ. ອາລີກໍສັກງາມ ບັດນີ້ຕໍ່ ເພາະວ່າມັນເປັນກາເງິນເນາະທຸກຄົນ ກົບກໍເລີຍເຮັດເປັນປີສາດ ເປັນມອນສເຕີ ສັກໃສ່ເລີຍ ຕໍ່ເລີຍ. ຕອນແລກມັນເປັນກາເງິນໂດລາທຸກຄົນ ແຕ່ວ່າເຂົາມັກແບບເປັນຟີລເປັນມອນສເຕີປີສາດເລີຍ ກໍເລີຍຊິເຮັດປະມານນີ້ ປະມານນີ້ ປະມານນີ້ນະທຸກຄົນ ປະມານນີ້ ແຕ່ວ່າບໍ່ຄືຈັ່ງຊີ້ເດ້ ແມ່ນ ປະມານນີ້. ແບງກໍຊິສັກອີກ ສັກເຕັມແຂນເລີຍກັບໄປ ລົງບິນເອໂຊເດ້ ໃສ່ເລີຍ. ແບງກໍຫຼາຍລາຍເນາະ ໜຶ່ງ ສອງ ສາມ ສີ່ ຫ້າ ຫ້າ ຫ້າແມ່ນບໍ່? ແມ່ນ ເອົາແຕ່ແຂນຊ້າຍຢ່າງດຽວ ແຂນຊ້າຍຢ່າງດຽວ ກຽມແຂນຊ້າຍ ນີ້ລະກັນນີ້ ນີ້ ຫົກ ນີ້ລົ້ມຢູ່ຫ້ອງນ້ຳອັນນີ້ ໄປ ເຕີມ ແຂນຊ້າຍລາຍມັງກອນ ເຕີມ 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 ຍາວໄປເນາະທຸກຄົນ 2 ໂມງເຄິ່ງ ເລື້ອຍໆ. ໂອ້ ແຊບຂະໜາດເລີຍ ໃສ່ບັດນີ້ ງາມບໍ່? ງາມຢູ່ບໍ່ແບງ? ງາມ ເອີ ບໍ່ທັນອີທ່າອັນນັ້ນໄດ້ເດີ ງາມເນາະ ແລ້ວກໍສັກຟຣີອີກ ຊ່າງນີ້ ໂອ້ ສັກບໍ່ເກັ່ງໆ ສັກໃຫ້ກັນຟຣີ ຈັກເປັນຫຍັງວະ ໂອ້ ຈັກເພະເລີຍ ຄັນວ່າຟຣີນີ້ ແບັດຢາກວ່າເບິດເນາະ ແບັດຢາກວ່າເບິດເວີຍ. ນີ້ແມ່ນຫຍັງນີ້? ສາຫຼ່າຍ ສາຫຼ່າຍບຳລຸງ ໂອ້ ບຳລຸງ ບຳລຸງໃຫ້ມັນສີມັນອັນນັ້ນຫວາ ແມ່ນ ໃຫ້ມັນແຫ້ງໄວ ແມ່ນໆ ໃຫ້ມັນແຫ້ງໄວ ໂອ້ ເຈີກັນທຸກມື້ເນາະ ຊ່ວງນີ້ເນາະ ເຮົາເນາະ ແມ່ນ ໆ ວ່າຫຼີກໍມາຢູ່ນີ້ເດ້ ແມ່ນ ສຳນຸກວາຍເດ້ ອີພໍ່ນະເຊັນຮັບເຮົາເດ້ ເປັນຄຳໃບແຟມິລີເດ້ເຮົາເນາະ ແມ່ນໝົດເດ້ນີ້ເດ້. ແຊບເນາະ ມັນແຊບ ເປັນຄຳວ່າອອດິໂອເນາະ ສຽງທຸກຄົນ ສຽງ. ຕອນແລກຊິເອົາໜ້າປີສາດທຸກຄົນ ແຕ່ວ່າເອົາເງິນ ແປງເງິນມັນກໍຄັກເດ້ ກໍແບບຟີລແບບປີສາດໜ້າເງິນ ເຮົາເປັນຄົນໜ້າເງິນເດ້ເນາະ ປີສາດມັນຊິແບບເປັນຕາຢ້ານໂພດ. ອັນນີ້ໄປສັກແລ້ວນີ້ໄປກ້ານກົບກ້ານຂຽດຕໍ່ເລີຍນີ້ທຸກຄົນ ວ່າເມຍກັບລູກບໍ່ທັນໄດ້ກິນເຂົ້າເດ້ ເມຍຄົນທີເທົ່າໃດ? ໂຢກ ໂອ້ ຍັງໆໆ ບໍ່ທັນມີເນາະ ຂໍຫຍອກເນາະ ຫຍອກອັນນີ້ຊື່ເດີ ດຽວເຂົາດ່າອີກເນາະ ດ່າໂລດເນາະ ຊ່ອງ KNP ເດ້ ວ່າອາຫຼີບໍ່ໄດ້ເຂົ້າເບິ່ງຢູ່ລະ ເຂົ້າເດ້ ເຂົ້າເບິ່ງ ແໝ ບ່າວອາຫຼີກຳລັງເຮັດ. ໂອ້ ຄັກໆ ຟຣີແຮນເລີຍເດ້ນີ້ ຟຣີແຮນເລີຍທຸກຄົນ. ຮຽບຮ້ອຍເນາະທຸກຄົນ ສະຫຼຸບກໍຄືເອົາເປັນກາເງິນຄືເກົ່າ ແຄ່ລຶ້ມໃຫ້ມັນຊັດຂຶ້ນ ວ່າຊິເປັນປີສາດ ແຕ່ວ່າມັນກະປ່ຽນແຕ່ປາກເນາະ ແລ້ວກໍລຶ້ມໂດລາຂຶ້ນມາເປັນລວດລາຍອີກໜ້ອຍໜຶ່ງ. ວັນນີ້ຄິວຕໍ່ໄປຈັກແມ່ນຜູ້ໃດເດ້? GX2 GX2 ອັນສີນີ້ຖິ້ມເລີຍແມ່ນບໍ່? ຖິ້ມໆ ຈະບໍ່ໃຊ້ຊ້ຳກັນເດ້ເນາະ ເພາະວ່າເຂັມດຽວກັນ ແມ່ນ ເຂັມອັນນັ້ນເດ້ ໃສ່ຮ່ວມກັນບໍ່ໄດ້. ໂອ້ ຈັ່ງຊີ້ ອຸປະກອນຄົບ ກຽມພ້ອມໄປສັກເດ້ ອາລີກະ. ໂອ້ ສີເຫ່ຍ ທຸກຄົນ ສັກຮຽບຮ້ອຍເນາະ. ອັນນີ້ເປັນຄຳວ່າສຽງເນາະທຸກຄົນ ອອດິໂອ ລະບົມເບິດເລີຍ ລະແວກນີ້ແດງເນາະ ເຈັບ ມັນບວມນະ ຟີລແບບລົດລົ້ມນະ ຜູ້ໃດບໍ່ເຄີຍສັກລາຍກະ ອາການແບບຟີລແບບລົດລົ້ມ ຫຼືວ່າເປັນບາດແຜ ແລ້ວມັນຈະເຈັບ ເຈັບເດ້ ເລືອດກະຊຶມອອກ. ແລ້ວເກັບເງິນອັນນີ້ກັບໜ້າໂຈເກີໜ້ອຍໜຶ່ງ ວ່າຊິເປັນປີສາດນຳ ແຕ່ກະເອົາຈັ່ງຊີ້ກ່ອນທຸກຄົນ ບາງທີເບື່ອແລ້ວກະແປງຮ່າງປີສາດ. ລາຍນີ້ກະອາລີບອກປະມານ 500,000 ນະທຸກຄົນ ຄັນມີເພີ່ມຕົວນີ້ມາ ເພີ່ມມັນໃຫ້ມັນເຂັ້ມຂຶ້ນກວ່າເກົ່າ ກະຊິເພີ່ມຂຶ້ນໄປອີກໜ້ອຍໜຶ່ງ. ເອົາ ເຈີກັນໃໝ່ຄລິບໜ້າທຸກຄົນ ກົບຊິອາບນ້ຳກ່ອນ ອັນນີ້ຖືສະບູບໍ່ໄດ້ເນາະ ກະຊິອາບນ້ຳ ສະບູກະໃສ່ໄດ້ແຕ່ໄຄຟັງ. ບາຍບາຍ ເຈີກັນຄລິບໜ້າທຸກຄົນ. ກໍບໍ່ເຈັບເນາະທຸກຄົນ ບໍ່ເຈັບເດີ ສັກລາຍບໍ່ເຈັບ ແລະການສັກລາຍກໍບໍ່ແມ່ນວ່າເປັນຄົນບໍ່ດີເນາະ ອັນນີ້ຄືສິລະປະທຸກຄົນ ຝັງໃນຮ່າງກາຍເຮົາ. ບາຍບາຍ.